ລິບນີ້ເດັກນ້ອຍອາຍຸຕ່ຳກວ່າ 18 ປີ ຄວນໄດ້ຮັບຄຳແນະນຳ. ກິມຈິ. ສະບາຍດີ ມາພົບກັບ My Mix Channel. ມື້ນີ້ເຮົາຊິມາເຮັດວິດີໂອຕໍ່ຈາກໂຕຄລິບກ່ອນເນາະ ຄືເຮົາໄປເລາະຊື້ຖົງຢາງຢູ່ທີ່ຫ້າງສັບພະສິນຄ້າທົ່ວໄປ ຢູ່ຕໍ່ໜ້ານີ້ແລ້ວ. ຫຼົ່ນ ເອົາ ຄືມີສອງອັນທີ່ມາໃໝ່ ແລະ ອີກສອງອັນຄືອັບເກຣດ. ໂຕໃດອັບເກຣດ? ສົງໄສແມ່ນບໍ່? ຖົງຢາງນຳເບີວັນອັບເກຣດໄດ໋. ນີ້ຄືສອງໂຕນີ້ ສະຕໍເບີຣີກັບໂຣສ ທີ່ເຂົາເຈົ້າອັບເກຣດຂຶ້ນມາໃໝ່ ແລະ ສອງອັນທີ່ເຂົາເຈົ້າເປັນສູດໃໝ່ ຫຼືວ່າເປັນກິ່ນໃໝ່ນັ້ນເອງ. ໂຕນີ້ເນາະ ຄືໝາກກ້ຽງ ແລະ ຊຸບເປີທີນ. ຊຸບເປີທີນນີ້ບໍ່ຮູ້ ບໍ່ເຄີຍເຫັນວ່າມັນເປັນຈັ່ງໃດ ແຕ່ດຽວໄດ້ຮູ້ກັນແນ່ນອນໃນຄລິບນີ້ ແລະ ຢາກຮູ້ບໍ່ວ່າມັນຊິມີລົດຊາດຈັ່ງໃດ? ໂອເຄ ຊິມາເບິ່ງກັນເລີຍວ່າກິ່ນມັນນີ້ນະ ຊິຫອມບໍ່? ໂຕອັບເກຣດມາໃໝ່ນີ້ ມັນຊິມີລົດຊາດຈັ່ງໃດ? ມາ ເຮົາຊິມາເລີ່ມໂຕນີ້ກ່ອນເລີຍ ໂຕທີ່ອັບເກຣດຂຶ້ນມາໃໝ່. ເອົາໂຕສອງອັນນີ້ເອົາປະໄວ້ກ່ອນ ເປີດຕອນທ້າຍມັນຈຶ່ງລຸ້ນ. ຄິໂມຈິ ສຽງແກະຖົງຢາງມັນໄດ້ຟີລ. ເຮົາຊິມາເບິ່ງຂ້າງໃນກັນເລີຍ. ນີ້ ອີ່ຫຍັງເກາະ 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 ໃບທີ່ເຂົາເຈົ້າແນະນຳວິທີໃຊ້ເນາະ ໃຊ້ໃຫ້ຖືກວິທີ. ຖ້າໃຊ້ບໍ່ຖືກວິທີເນາະ ມັນອາດຊິອັນນີ້ຂາດໄດ້. ແຕ່ຂອງຖົງຢາງນຳເບີວັນນະ ເພິ່ນດີຢູ່ແລ້ວນະ ມັນຂາດຍາກ ຄືວ່າແຫຼະ. ມາເບິ່ງທາງໃນກັນເລີຍວ່າ ໂຕທີ່ມັນອັບເກຣດມາໃໝ່ນີ້ ມັນຊິເປັນຈັ່ງໃດ? ກໍຊິປະມານນີ້ເນາະ ມີສາມອັນ. ເຮີ້ຍ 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 ເອົາຄືບໍ່ເນາະ. ເຫັນບໍ່ ຖົງຢາງມັນກໍຊິມີການຳເບີວັນນີ້ແຫຼະ ເປັນກາເບສິກ ເບສິກທີ່ເຂົາເຈົ້າວ່າເປັນກາທີ່ແບບດັ້ງເດີມຢູ່ແລ້ວນະ ມີກາດັ້ງເດີມຢູ່ນີ້ຢູ່ແລ້ວ ຖົງຢາງນີ້ນະ. ດຽວເຮົາຊິມາແກະທາງໃນກັນເລີຍວ່າ ກິ່ນມັນນີ້ນະ ກິ່ນອັບເກຣດຂຶ້ນມານີ້ນະ ມັນຊິຫອມສ່ຳໃດ ແລະ ມັນຊິມີລົດຊາດຈັ່ງໃດ? ຢາກຟັງແລ້ວບໍ່? ຄິໂມຈິ ແລ້ວກູຊິປ່ຽນສຽງໃຫ້ຫຍັງວະ? ຄິໂມຈິ ດິສກາ ໂອ້ ແມ່ນລະ. ເຮົາມາເລີ່ມແກະກັນເລີຍວ່າທາງໃນມັນຊິເປັນຈັ່ງໃດ. ຕ້ອງລຸ້ນບໍ່ນີ້? ຄິໂມຈິ ເດສກາ ເນາະ ທາງໃນມັນກໍຊິເປັນປະມານນີ້. ໄຂອອກມາປຸບ ຫອມ ຫອມ ມັນເນຍ ເຂົາເອີ້ນວ່າໂຕເກົ່າເນາະ ມັນຊິບໍ່ມີກິ່ນທີ່ແບບເປັນຂອງສະຕໍເບີຣີຂະໜາດນີ້ ແຕ່ໂຕໃໝ່ນີ້ນະ ມັນກໍຫອມນະ ມັນຫອມສະຕໍເບີຣີ ແລ້ວກໍນ້ຳມັນເມືອກໆ ອີ່ຫຍັງຂອງມັນນີ້ແຫຼະ. ນີ້ນະ ອໍ ນີ້ວິທີໃສ່ປຶບ ແລ້ວລູບປຶບ ເຊົາຫາ ຜົມຖືກໃຈສິ່ງນີ້. ແລ້ວກິ່ນເນາະ ກິ່ນກໍຄືທີ່ວ່າກິ່ນນີ້ແຫຼະ ມັນມີກິ່ນທີ່ເປັນສະຕໍເບີຣີຫຼາຍຂຶ້ນ. ດຽວເຮົາຈະມາຊິມກັນເລີຍວ່າ ລົດຊາດມັນຈະເປັນຈັ່ງໃດ? ມືສັ່ນນະ ມືສັ່ນຢູ່ນີ້ ກູຊິຊິມໄດ້ບໍ່ເນາະ? ຮູ້ສຶກແປກໆເວີຍທີ່ຕ້ອງມາຊິມຖົງຢາງ ແຕ່ກໍເພື່ອຄົນເບິ່ງເດີ ເພື່ອຄົນເບິ່ງເດີ. ຢ່າລືມເນາະ ຫຼັງຈາກທີ່ໂພສວິດີໂອນີ້ໄປ ຝາກກົດໄລກົດແຊແດ່ ອີ່ຫຼີເດ້. ຖ້າບໍ່ກົດໄລກົດແຊ ວິດີໂອຕໍ່ໄປ ບໍ່ອັບອີ່ຫຼີເດ້ ເຖິງຈະບໍ່ແຊບໍ່ໄລ ກູກໍຊິອັບຄືເກົ່າແຫຼະ. ເອົາ ມາຊິມກັນເລີຍ. ບໍ່ມີລົດຊາດ. ມາອັນຕໍ່ໄປຍາວໆກັນເລີຍ ຄືກິ່ນໂຣສທີ່ມັນອັບເກຣດມາໃໝ່. ດຽວມາເບິ່ງກັນວ່າທາງໃນມັນຈະເປັນຈັ່ງໃດ. ມືມັນມື່ນເວີຍ ຍາກກໍ ມາຊິມກັນເລີຍ. ເຮີ້ຍ ບໍ່ແມ່ນ ເຮົາຕ້ອງມາສຳຜັດກິ່ນກ່ອນ. ເຮີ້ຍ ກູຕິດຖົງໃຈຖົງຢາງນີ້ ຊິມໄປຊິມມານີ້. ໂອ້ ທາງໃນຮູ້ສຶກວ່າຈະເປັນສີບົວ. ບໍ່ໃຫ້ລໍຊ້າ ມາຊິມກັນເລີຍວ່າ ມາລອງເບິ່ງ ໄປເດ້. ກະຄິດວ່າໜ້າຈະຄືອັນແລກເດ້ ມັນບໍ່ມີລົດຊາດອະ. ໄປ ອັນຕໍ່ໄປກັນເລີຍ. ຄິໂມຈິ ເດສກາ ໜ້າຈະຫອມໝາກກ້ຽງອະ ມັ້ງ. ຫອມ ຫອມ ຫອມອີ່ຫຼີ. ວ່າມາແລ້ວກູຢາກກິນ. ມາ ດຽວຂັ້ນຕໍ່ມາເຮົາຈະມາຊິມກັນເລີຍວ່າມັນຈະເປັນຈັ່ງໃດ. ເຮົາຈະລິ້ມລົດແບບເຖິງເນື້ອເຖິງໂຕກັນເລີຍ. ລອງເບິ່ງ ລອງເບິ່ງ ເປັນຈັ່ງໃດ. ຈະວ່າມີລົດຊາດບໍ່ ກໍບໍ່ໄດ້ ແຕ່ມັນຫອມອະ ມັນຫອມເນາະ. ກະຄືທີ່ເວົ້າໄປກີ້ນີ້ແລ້ວເນາະວ່າ ມັນບໍ່ມີລົດຊາດ ແຕ່ມັນຫອມໝາກກ້ຽງ ຄືທີ່ບໍ່ໄດ້ອວຍເດ້ ແຕ່ມັນຫອມອີ່ຫຼີອະ. ຄືຕ້ອງລອງຊື້ໃຊ້ເອງເວີຍເຮີ້ຍ. ຈ່າຍປະ ຈ່າຍປະ ຣີວິວຂະໜາດນີ້ລະ ຖ້າບໍ່ຊື້ໃຊ້ນະ ກໍຊື້ໃນທ້ອນ. ຢາກໃຫ້ລອງສິ່ງໃໝ່ໆ ເພາະວ່າໂຕນີ້ກະອີ່ຫຼີ ຄືມັນຄັກນະ. ກະເວົ້າໄດ້ຄຳດຽວ ມັນຫອມ ໜ້າຈະເຂົ້າກັບຜູ້ຍິງ ຜູ້ຍິງໜ້າຈະມັກອະ ກິ່ນມັນຫອມ. ມາ ອັນສຸດທ້າຍຄືຊຸບເປີຕິ້ນ ອັນທີ່ເຂົາເຈົ້າວ່າບາງທີ່ສຸດ ແຕ່ມັນບໍ່ໄດ້ບອກວ່າແມ່ນກິ່ນຫຍັງ ແລະ ຊຸບເປີຕິ້ນແມ່ນຫຍັງວະ ຊຸບເປີຕິ້ນ ແມ່ງໂຄດບາງ. ໂອເຄ ມາ ມາແກະເລີຍ ມາແກະກັນເລີຍ ອັນໂຕນີ້ເນາະ ວ່າທາງໃນມັນຊິເປັນຈັ່ງໃດ. ແກະເລີຍນີ້ ນີ້ ມັນບາງສ່ຳໃດ ດຽວປຽບທຽບໃຫ້ກັນເລີຍ. ຊຸບເປີຕິ້ນນີ້ ລົດໝາກກ້ຽງໂຕໃໝ່ນີ້ ກັບລົດຊຸບເປີຕິ້ນນີ້ ໂຕໃດມັນບາງ? ເຫັນບໍ່ ໝາກກ້ຽງນີ້ມັນຊິມີຕຸ່ມຢູ່ນີ້. ວ່ານັ້ນ ໃສ່ໂຕຂອງໝາກກ້ຽງມັນ ນີ້ ເຮີ້ຍ ເຫັນຄວາມບາງເລີຍອະ ເຫັນບໍ່? ເຫັນບໍ່? ໂຕໃດບາງກວ່າກັນ ໃຜໃຊ້ແລ້ວກໍຣີວິວມາບອກແດ່ ກ້ອງຄອມເມັນກໍໄດ້ເນາະ. ກະຄືທີ່ເບິ່ງກັນມາເນາະ ໂຕຊຸບເປີຕິ້ນນີ້ມັນເປັນຄວາມບາງ ຄວາມບາງແລ້ວກະບໍ່ຂາດ ເຫັນບໍ່? ບໍ່ຂາດ ຂາດຍາກ ດຶງຂະໜາດນີ້ຍັງບໍ່ຂາດນະ. ອັນທີ່ຢູ່ຕໍ່ໜ້ານີ້ເນາະ ທີ່ເຫຼືອນີ້ນະ ໃຜທີ່ເບິ່ງຈົບວິດີໂອນີ້ນະ ແຊວິດີໂອນີ້ແລ້ວແຄປໜ້າຈໍມືຖືຂອງຕົວເອງນະ ໂພສກ້ອງຄອມເມັນ ດຽວຊິເອົາໄປໃຫ້ຮອດບ້ານເລີຍ ກ່ອງໜຶ່ງລ້ວນໆ ແລ້ວກໍແຖມໂຕນີ້ໄປພ້ອມ ໃຫ້ກ່ອງໜຶ່ງ. ຈົບຄລິບນີ້ກັນໄປແລ້ວເນາະ ຢ່າລືມ ໃຜທີ່ເບິ່ງວິດີໂອນີ້ຈົບກະຝາກກົດໄລ ກົດ Subscribe ແລະ ກົດກະດິ່ງໃນ YouTube ເດີ ເພື່ອທີ່ຈະບໍ່ພາດວິດີໂອໃໝ່ຂອງມິກ. ເຈີກັນໃນວິດີໂອໜ້າ ບາຍບາຍ. ຢ່າລືມກົດໄລ ເອີຍ ຢ່າລືມກົດໄລ ກົດ Subscribe ພ້ອມ. ໂຕສອງອັນນີ້ເອົາປະໄວ້ກ່ອນ ເປີດຕອນທ້າຍມັນຈຶ່ງລຸ້ນ. ໂອ້ໂຫ ໝົດລະ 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 ຊື່ສຽງທີ່ສະສົມມາ ໝົດໄປ.